ເລື່ອງຮູບນາມ ສັງຂານ ວິນຍານ. ບັນຍາຍໂດຍພະອາຈານຄຳພົດ ອັກຄະວັນໂນ. ວັນທີ 15 ມັງກອນ ພ.ສ. 2569 ທີ່ວັດໄຕສິກຂາ ອະທິມຸດຕິກາວະນາຣາມ ພາກເຊົ້າ ບ້ານລຸ່ມນ້ຳຄອງ ເມືອງສອງຄອນ ແຂວງສະຫວັນນະເຂດ. ສັງຂານຄືຮ່າງກາຍ ຈິດໃຈ ຮູບທຳ ນາມທຳ ທັງໝົດທັງສິ້ນ. ຫຼາຍຢ່າງເນາະ ສັງຂານ. ສັງຂານຄືຄວາມປຸງແຕ່ງ ຮູບທຳ ນາມທຳ ທັງໝົດທັງສິ້ນ ມີຄວາມເສື່ອມໄປເປັນທຳມະດາ. ຂ້າພະເຈົ້າເນາະ ສະຫຼຸບແລ້ວກະຄືທຳທັງເບິດເນາະ. ທຳຄືທຳມະຊາດທັງເບິດ ບໍ່ວ່າຊິເປັນຮູບ ຮູບປະທຳ ນາມ ພາກສ່ວນນາມ ພາກສ່ວນທີ່ເຮົາຈັບບາຍບໍ່ໄດ້ ແຕະຕ້ອງບໍ່ໄດ້ ອັນນັ້ນເອີ້ນວ່ານາມ ນາມະທຳ ມີຄວາມເສື່ອມໄປເປັນທຳມະດາ. ສະຫຼຸບແລ້ວກໍມີແຕ່ຮູບກັບນາມ ຄືກັນກັບຂັນຫ້າ ກໍມີແຕ່ຮູບກັບນາມ ກໍແຄ່ນັ້ນ ບໍ່ມີຫຍັງ ມີແຕ່ຮູບກັບນາມ. ເຊິ່ງຄົນເຮົາສົມມຸດວ່າເປັນຄົນ ແລະ ສັດນະ ແລ້ວພວກເຮົາກໍໄປຍຶດຖື ຫຼືພາສາທຳມະເພິ່ນເອີ້ນວ່າ ໄປອຸປະທານ ອຸປະທານຂັນ. ເປັນຫຍັງມັນຈຶ່ງອຸປະທານ? ເພາະວ່າມັນສຳຄັນຜິດເດ້ ມັນເຫັນຜິດ ດ້ວຍອຳນາດອະວິຊຊາ. ຜູ້ໃດເປັນຜູ້ເຫັນຜິດ? ກະຈິດຫັ້ນແຫຼະ ຈິດມັນສັ່ງສົມຄວາມເຫັນຜິດ ຄືອະວິຊຊານະ. ຈິດ ຄຳວ່າຈິດເນາະ ຈິທະ ແປວ່າສັ່ງສົມ ມັນສັ່ງສົມໄວ້ຢູ່ໃນຂັນທາສັນດານ ໃນຈິດຫັ້ນແຫຼະ ຂັນທາສັນດານ ມັນສັນດານ ຫຼືວ່າສັນຕະນະ ມັນສືບຕໍ່ ມັນສັ່ງສົມໄວ້ນະ ໝັກໝົມໄວ້ໃນຫັ້ນ ຈົນເປັນຄວາມເຄີຍຊິນ ເປັນອາສະວະເທົ່ານັ້ນນະ. ມັນເຫັນຜິດ ເພິ່ນເອີ້ນວ່າ ໂຕເຫັນຜິດນັ້ນແຫຼະ ຄືອະວິຊຊາ. ອະ ແປວ່າບໍ່ ວິຊາ ແປວ່າຮູ້ ບໍ່ຮູ້ ຈິດມັນບໍ່ຮູ້ຈິງຫັ້ນເດ້. ມັນກະຢູ່ນຳເຮົານີ້ແຫຼະ ຄືເຫຼັກ ມັນກະມີຂີ້ສະໜິມຢູ່ໃນຫັ້ນ ປົນຢູ່ນັ້ນ ຢູ່ໃນຂັນທະສັນດານຂອງເຮົາ ມັນສັ່ງສົມຄວາມບໍ່ຮູ້ ຄວາມເຂົ້າໃຈທີ່ຜິດ ມັນກະໄດ້ຫຼົງໄປຍຶດ ໄປອຸປະທານ ຫຼືວ່າໄປຍຶດຫັ້ນນະ ໂດຍອຳນາດຄວາມເຫັນທີ່ຜິດ ມັນສຳຄັນໝັ້ນໝາຍວ່າເປັນໂຕມັນຫັ້ນເດ້. ເພິ່ນກໍເລີຍວ່າ ສັງຂານຄືຮູບ ນາມ ຮ່າງກາຍ ຈິດໃຈ ບໍ່ແມ່ນຕົວ ບໍ່ແມ່ນຕົນ ເພິ່ນວ່າເດ້ ບໍ່ແມ່ນຂອງເຮົາ ບໍ່ຄວນຖືວ່າເປັນຂອງເຮົາຫັ້ນນະ. ແຕ່ວ່າມັນໄດ້ຍຶດແຕ່ເດ້ ມັນໄດ້ຖືແຕ່ ມັນວ່າເປັນຕົວ ເປັນຕົນຂອງຕົນ ເປັນຂອງມັນນະ ດ້ວຍອະວິຊຊາ ມັນເຫັນຜິດ ມັນກໍເລີຍປຸງແຕ່ງໄປ ຂະບວນການຂອງມັນ ເພິ່ນເອີ້ນວ່າອະວິຊຊາ. ອະ ແປວ່າບໍ່ ວິຊາ ແປວ່າຮູ້ ບໍ່ຮູ້ ຄວາມບໍ່ຮູ້ ຄວາມບໍ່ຮູ້ໃນທີ່ນີ້ຄືບໍ່ຮູ້ຈິງ ບໍ່ຮູ້ຕົງຕາມເນື້ອແທ້ຂອງມັນຫັ້ນເດ້ ເພິ່ນເອີ້ນອະວິຊຊາ ຄວາມບໍ່ຮູ້ຈິງ ມັນມີຢູ່ໃນຈິດ ຈິດທາດທີ່ສັ່ງສົມໄວ້ຫັ້ນເດ້ ມັນກໍເລີຍປຸງ ສັງຂາລະຂັນຫັ້ນເດ້ ສັງຂານ ສັງຂາລະຂັນ ມັນກໍແຍກເປັນສັງຂານເນາະ ກາຍສັງຂານ ວະຈີສັງຂານ ມັນຄືຮູບນາມສັງຂານ ສັງຂານຄືຄວາມປຸງແຕ່ງຫັ້ນເດ້ ກະປຸງຕາມທີ່ມັນໄດ້ມາຫັ້ນແຫຼະ ມັນຮູ້ມາຜິດໆ ມັນກະປຸງໄປ. ພໍສັງຂານປຸງແຕ່ງເກີດຂຶ້ນ ມັນກະເປັນເຫດປັດໄຈຕໍ່ໃຫ້ເກີດວິນຍານ ວິແຈ້ງ ຍານະ ຮູ້ແຈ້ງ ແຈ້ງ ແຈ້ງຈັ່ງໃດ? ແຈ້ງກັບໂຕທີ່ມັນເອົາມາຫັ້ນແຫຼະ ມັນເອົາມາຜິດໆ ມັນກໍຮູ້ໃນສິ່ງນັ້ນ ວິນຍານກໍສົ່ງຕໍ່ໄປ ໄປເປັນນາມະຮູບ ບາດນາມະຮູປັງ ນາມກັບຮູບ ເປັນຕົວກູຂອງກູຂຶ້ນມານະ ນາມຮູບກໍສົ່ງຕໍ່ໄປ ເປັນຂະບວນການ ຫຼືເປັນສາຍເກາະຕ້ອງກັນ ສົ່ງຕໍ່ໄປໃຫ້ເກີດອາຍະຕະນະ ຫຼືສະລາຍະຕະນະນະ ຊະ ແປວ່າຫົກ ທາງໃນຫົກ ທາງນອກຫົກ ອາຍະຕະນະຄືສິ່ງທີ່ມັນຕໍ່ເຂົ້າຫາກັນຫັ້ນເດ້ ມັນເຊື່ອມຕໍ່ເຂົ້າຫາກັນ ເພິ່ນເອີ້ນອາຍະຕະນະ ລະຫວ່າງໃນກັບນອກ ທາງນອກເປັນອາລົມທີ່ຊິເອົາມາຕໍ່ເຂົ້າກັບອິນຊີຢູ່ທາງໃນ ເຄື່ອງລັບ ທາງໃນເປັນເຄື່ອງລັບ ເຄື່ອງລັບ ອາລົມທາງນອກນີ້ຊິເຂົ້າໄປຫາ ພໍຕໍ່ເຂົ້າກັນປຶບ ມັນກໍເລີຍເປັນ ເກີດປະຕິກິລິຍາຂຶ້ນຂອງຈິດນະ ເພິ່ນເອີ້ນວ່າເວທະນາ ເວທະ ສະເຫວີຍອາລົມທີ່ເອົາມາຫັ້ນແລ້ວ ຄັນມັນຖືກກັບກິເລດ ມັນກໍວ່າສຸກ ອາລົມເປັນສຸກ ຖ້າມັນບໍ່ຖືກກັບກິເລດ ມັນກໍບໍ່ພໍໃຈ ມັນກໍວ່າທຸກ ຕົວນີ້ນະ ມັນບີບຄັ້ນ ບີບຄັ້ນຈິດຫັ້ນແຫຼະ ໃຫ້ທຸລົນທຸລາຍ ໃຫ້ທົນຢູ່ບໍ່ໄດ້. ຖ້າອັນໜຶ່ງບໍ່ເຖິງຂັ້ນວ່າພໍໃຈ ແລະ ບໍ່ພໍໃຈ ມັນເສີຍໆຢູ່ ຕົວນັ້ນກໍເປັນເວທະນາອີກ ອະສຸຂະມະທຸກຂະ ບໍ່ສຸກບໍ່ທຸກ ພໍເວທະນາແລ້ວກໍສົ່ງຕໍ່ອີກເດ້ບາດນີ້ ສົ່ງຕໍ່ໄປຫາຕັນຫາ ຕັນຫາສາມ ເວທະນາສາມ ມັນສຳພັນກັນ ສົ່ງຕໍ່ໄປຫາຕັນຫາ ກາມະຕັນຫາ ຕັນຫາໃນກາມ ຄືຄວາມໃຄ່ຢາກລະຫອຍໃນອາລົມຫັ້ນແຫຼະ ພະວະຕັນຫາ ຕັນຫາໃນຄວາມມີຄວາມເປັນ ຢ່າງເຊັ່ນ ມັນວ່າມັນເປັນສຸກ ມັນພໍໃຈຕົວນັ້ນ ມັນກະ ເກີດເປັນພະວະ ພະວະຕັນຫາ ໃນສະພາບທີ່ເປັນຢູ່ຫັ້ນນະ ໃນຄວາມມີຄວາມເປັນຫັ້ນນະ. ຖ້າມັນບໍ່ຊອບ ມັນກໍເປັນວິພະວະ ປະຕິເສດເລີຍແຫຼະ ບໍ່ເອົາ ບໍ່ຢາກເຫັນ ບໍ່ຢາກພໍ້ ມັນກໍທຸກບາດນີ້ ເພາະມັນບີບຄັ້ນ ບີບຄັ້ນຈິດໃຈ. ຕັນຫາ ແລະ ອຸປາທານ ຍຶດ ຍຶດໝັ້ນຖືໝັ້ນໄດ້ບາດນີ້ ໂດຍບໍ່ຮູ້ໂຕ ຍຶດແໜ້ນໄດ້ສະໜິດເລີຍ. ອັນນີ້ຄືຂະບວນ ທຸກສິ່ງຢ່າງມາຈາກອະວິຊຊາ ຕັນຫາ ອຸປາທານ ຄືຄວາມບໍ່ຮູ້ ບໍ່ຮູ້ແຈ້ງ ບໍ່ຮູ້ແຈ້ງໃນອາລົມຫັ້ນແຫຼະ ດ້ວຍອຳນາດອະວິຊຊາ. ເຮັດຈັ່ງໃດບາດມັນຊິຖອນອອກມາໄດ້? ອັນນີ້ຄືຂະບວນການຂອງຂັນ ທີ່ເພິ່ນວ່າຂັນ ຂັນຫ້າ ຮູບປະຂັນໜຶ່ງ ແລ້ວກໍນາມມະຂັນອີກສີ່ ລວມເຂົ້າກັນສີ່ກອງ ເປັນວ່າຂັນຫ້າ. ຂັນແປວ່າໝວດໝູ່ກຸ່ມກອງ ຫ້າກອງມາລວມເຂົ້າກັນເປັນຂັນ ມີຝ່າຍຮູບກັບນາມ. ອັນນີ້ເພິ່ນວ່າບໍ່ແມ່ນຄົນ ແລະ ສັດ ເປັນພຽງທຳມະຊາດ ແຕ່ວ່າເຮົາບໍ່ໄດ້ເຫັນເປັນທຳມະຊາດຈັ່ງຊັ້ນນະ ເຫັນເປັນຄົນເປັນສັດ. ບາດນີ້ມັນບໍ່ໄດ້ດັ່ງເຮົາຕ້ອງການເດ້ ມັນກໍເປັນໄປຕາມເຫດຕາມປັດໄຈຂອງມັນເນາະ ເພາະວ່າມັນເສື່ອມໄປເປັນທຳມະດາ ຕາມເຫດ ແລະ ປັດໄຈ ເພາະວ່າທຳມະຊາດນີ້ມັນກໍເປັນຈັ່ງຊີ້ນະ. ແຕ່ພວກເຮົາພັດບໍ່ຢາກໃຫ້ມັນເປັນຈັ່ງຊັ້ນເດ້ ຢາກໃຫ້ມັນເປັນແບບເຮົາຕ້ອງການຫັ້ນເດ້. ບາດນີ້ ເອົ້າ ມັນກໍທຸກແລ້ວເນາະ ມັນບີບຄັ້ນບາດນີ້ນະ ບີບຄັ້ນຈິດເດ້ ຈິດທີ່ໄປອຸປາທານໄປຍຶດຫັ້ນເດ້. ຄ້າຍໆວ່າເຮົາມີອີ່ຫຍັງທີ່ເຮົາແພງໆ ບາດນີ້ມັນພັດມີອັນເປັນໄປຫັ້ນນະ ບາດນີ້ທຸກເລີຍບາດນີ້. ຫຍັງຄືເປັນຈັ່ງຊີ້ບາດນີ້ ມັນຮັບບໍ່ໄດ້ເດ້ ບໍ່ຢາກໃຫ້ມັນເປັນຫັ້ນເດ້ ຢາກໃຫ້ມັນຢູ່ນຳເຮົາດົນໆນີ້ແຫຼະ. ຫ້ວຍ ມັນບໍ່ໄດ້ແລ້ວ. ເພາະຫຍັງ? ເພາະສັງຂານ ຄືຮ່າງກາຍຈິດໃຈ ຮູບທຳນາມທຳທັງໝົດທັງສິ້ນ ມັນບໍ່ທ່ຽງຫັ້ນເດ້ ເຫັນບໍ່? ມີຄວາມເກີດຂຶ້ນເປັນທຳມະດາ ແລະກໍມີຄວາມດັບໄປເປັນທຳມະດາ. ທຳມະຊາດຂອງມັນຕ້ອງເປັນຈັ່ງຊັ້ນຫັ້ນນະ ບໍ່ມີຜູ້ໃດຊິມາລັງມັນຢູ່ໄດ້ ມັນຕ້ອງເປັນຈັ່ງຊັ້ນ ເນື້ອແທ້ຂອງມັນຫັ້ນເດ້. ບາດນີ້ເຮົາພັດບໍ່ແລ້ວ ຂອງຂ້ອຍບໍ່ຢາກເປັນຢູ່ ເພິ່ນວ່າບໍ່ແມ່ນຕອນນີ້ ເອົາຕອນໃດກໍຢ່າ ມັນຂອງມັນເປັນເນາະ ມັນກໍເປັນຂອງມັນຕາມເຫດ ແລະ ປັດໄຈຂອງມັນ ນັ້ນແຫຼະ ກໍມັນຊິທຸກ ເພາະວ່າມັນບໍ່ໄດ້ດັ່ງຢາກ ດັ່ງຄວາມຕ້ອງການຂອງເຮົານະ. ເຮົາຢາກໃຫ້ມັນເປັນຈັ່ງຊີ້ ແຕ່ມັນບໍ່ເປັນເດ້ ມັນກໍທຸກ. ຈິງໆແລ້ວ ທຳມະຊາດມັນກໍເປັນຂອງມັນຢູ່ຈັ່ງຊີ້ຕະຫຼອດການ. ຕໍ່ໃຫ້ພະພຸດທະເຈົ້າບໍ່ເກີດຂຶ້ນ ມັນກໍເປັນຈັ່ງຊີ້. ພະພຸດທະເຈົ້າເກີດຂຶ້ນມາ ມັນກໍເປັນຈັ່ງຊີ້. ເພິ່ນກໍບໍ່ໄດ້ເຮັດຫຍັງ ເພິ່ນກໍພຽງແຕ່ມາຄົ້ນພົບດ້ວຍຈິດຂອງເພິ່ນ ທີ່ເພິ່ນສັ່ງສົມ ມາຄົ້ນພົບເຂົ້າໄປເຖິງກົດເກນຂອງທຳມະຊາດອັນນີ້ຫັ້ນເດ້. ເພິ່ນກໍເລີຍເອົາມາສອນ ມາໂປດເວໄນສັດ ມາສອນ. ມັນກໍຊິເປັນຈັ່ງຊີ້ແຫຼະນີ້ ຄືເຮົາເຄີຍເປັນມາແລ້ວຈັ່ງຊີ້ນະ. ກໍເລີຍບໍ່ຢາກໃຫ້ ຢາກໃຫ້ຊ່ອຍໃຫ້ຄົນອື່ນເຂົ້າໄປເຫັນຄວາມຈິງອັນນີ້ ຄືຊິອອກຈາກກອງທຸກອັນນີ້ຫັ້ນເດ້. ພະພຸດທະເຈົ້າຫັ້ນ ເພິ່ນກໍເລີຍນຳເອົາມາສອນ. ບາດນີ້ ຄັນສອນ ສອນແຕ່ລະຄົນໄປ ມັນກະເຂົ້າໄປເຖິງ ແລ້ວມັນກະພົ້ນຈາກທຸກຈິງໆ. ແຕ່ບາດນີ້ພໍຫຼາຍຄົນມາຢູ່ລວມກັນເດ້ບາດນີ້ ມັນຊິເປັນເລື່ອງເດ້ບາດນີ້ ມັນຫຼາຍຄົນມາຢູ່ຮ່ວມກັນ ເພິ່ນກໍເລີຍມີລະບຽບຂຶ້ນມາບາດນີ້ ມີລະບົບຫັ້ນນະ ລະບຽບ. ແນ່ນອນຄົນເຮົາຄັນມາຢູ່ກັນສອງຄົນຂຶ້ນໄປແລ້ວກະຕ້ອງມີລະບຽບແຫຼະ ມີກົດກະຕິກາ ມີລະບຽບຫັ້ນນະ. ຄັນຊັ້ນບໍ່ໄດ້ ມັນແຮ່ງກໍເປັນເລື່ອງໃຫຍ່ໂລດແລ້ວບາດນີ້ຫັ້ນນະ. ເພິ່ນຈຶ່ງໄດ້ມາບັນຍັດພະວິໄນຂຶ້ນເດ້. ຄັນບໍ່ບັນຍັດວິໄນລະບຽບຂຶ້ນ ຢູ່ນຳກັນບໍ່ໄດ້ນີ້. ຫ້ວຍ ເພາະແຕ່ລະຄົນມັນກໍຄົນລະແນວຄວາມຄິດເນາະ ມັນກໍແລ້ວແຕ່ມັນຊິເປັນໄປແລ້ວບາດນີ້. ຄວາມຢາກມັນກໍມີເບິດເນາະ ຄວາມຫຼົງ ໂລບ ໂກດ ຫຼົງ ໂລພະ ໂທສະ ໂມຫະ ມັນມີ. ພະເຈົ້າເພິ່ນກໍເລີຍມາບັນຍັດພະວິໄນຂຶ້ນ. ເພິ່ນຈຶ່ງເອີ້ນວ່າ ອັນທຳວິໄນຫັ້ນເດ້. ຄືມາຕັ້ງສາສະໜາ ສາສະໜາກະຄືຄຳສອນຫັ້ນແຫຼະ. ແຕ່ກ່ອນເພິ່ນເອີ້ນວ່າທຳວິໄນ ກ່ອນຫັ້ນເພິ່ນເອີ້ນວ່າພົມມະຈັນ ປະພຶດພົມມະຈັນ ພົມມະຈະລິຍະນະ ພົມມະປະເສີດ ການກະທຳອັນມັນປະເສີດ ປະພຶດສິ່ງທີ່ປະເສີດຫັ້ນເດ້. ພໍມາເປັນທຳວິໄນ ບັນຍັດພະທຳ ພະວິໄນ ໄດ້ທຳວິໄນ ວິໄນເປັນຄຳສັ່ງ ທຳເປັນຄຳສອນ ເພິ່ນຈຶ່ງໄດ້ມາສອນ ກະສອນເລື່ອງອັນນີ້ແຫຼະ ເລື່ອງທຳມະຊາດອັນນີ້ແຫຼະ ເພື່ອຢາກໃຫ້ເຮົາເຂົ້າໄປເຫັນ ເຫັນຕາມຄວາມເປັນຈິງຂອງມັນຫັ້ນນະ ຮູບທຳ ນາມທຳ ມັນເປັນໄປຈັ່ງຊີ້ຫັ້ນນະ ມັນບໍ່ເປັນໄປຢ່າງອື່ນນີ້ນະ ຈຶ່ງມາບັນຍັດ ແລ້ວກໍມາສອນ ທັງເບິດເປັນດ້ວຍອຳນາດຂອງຄວາມຫຼົງຊື່ໆ ຂອງຈິດ ອະວິຊຊາ ຄວາມບໍ່ຮູ້ ມັນຈັ່ງສົ່ງມາໃຫ້ສັງຂານປຸງ ບໍ່ຮູ້ ມັນຢູ່ໃສ? ອະວິຊຊາມັນກໍຢູ່ໃນຈິດທີ່ເຮົາສັ່ງສົມຫັ້ນແຫຼະ. ມັນສັ່ງສົມທັງຈັກສາລະພັດເນາະ ມັນໝັກໝົມຢູ່ໃນຈິດຫັ້ນນະ ເພາະວ່າມັນຕາຍ ມັນເກີດ ນັບບໍ່ໄດ້ແລ້ວນະ. ມັນເຫັນດ້ວຍອຳນາດຂອງຄວາມເຫັນຜິດຂອງມັນແຫຼະ ມັນຈັ່ງບໍ່ພົ້ນນະ. ເພິ່ນເອີ້ນອະວິຊຊາ ອະວິຊຊາ ຄວາມບໍ່ຮູ້ມາໃຫ້ສັງຂານປຸງ ປຸງຕາມຄວາມບໍ່ຮູ້ມັນຫັ້ນແຫຼະ. ໄຫຼວຽນເລີຍ ບາດໄຫຼສານເລີຍ ເປັນກະແສ ກະແສປະຕິດຈະສະມຸບບາດ. ອະວິຊຊາ ອະວິຊຊາມີ ກະສົ່ງໃຫ້ເກີດສັງຂານລະຂັນ ສັງຂານລະຂັນມີກະສົ່ງໄປໃຫ້ເກີດວິນຍານ ວິນຍານມີກະສົ່ງໃຫ້ເກີດນາມຮູບ ນາມຮູບມີກະສົ່ງໃຫ້ເກີດເປັນສະລາຍະຕະນະ ສະລາຍະຕະນະຜັດສະ ຜັດສະເວທະນາ ເວທະນາຕັນຫາ ຕັນຫາອຸປາທານ ແລ້ວກໍລວມເຂົ້າມາກໍທຸກບາດນີ້ ບີບຄັ້ນໃຫ້ທຸກ ໂທມະນັດອຸປາຍາດ ກໍວ່າມັນຊິທຸກ ເພາະມັນບໍ່ຕັ້ງຢູ່ດັ່ງໃຈປະສົງ ທຳມະຊາດອັນນີ້ນະ ມັນກໍບີບຄັ້ນແລ້ວບາດນີ້ ບີບຄັ້ນ ທົນຢູ່ບໍ່ໄດ້ ທຸກ. ສະຫຼຸບແລ້ວກໍອຸປາທານຂັນ ອຸປາທານຂັນຫ້າເປັນຕົວທຸກ. ອຸປາທານໃນສິ່ງທີ່ມັນບໍ່ທ່ຽງເນາະ ມັນເສື່ອມຢູ່ຕະຫຼອດ ປ່ຽນແປງໄປຕະຫຼອດ ມັນກໍທຸກ ແຕ່ກໍຫາຫົນທາງອອກບໍ່ໄດ້ ດ້ວຍອຳນາດຂອງຄວາມຫຼົງ. ນີ້ແຫຼະ ເຮົາຕ້ອງຮູ້ຂະບວນການຂອງມັນ. ການຊິຈະເລີນວິປັດສະນາ ກໍຕ້ອງຮູ້ຂະບວນການຂອງນາມະຮູບ ຮູບກັບນາມ ນາມກັບຮູບ ຂັນຫ້າ ການທຳງານຂອງມັນລະຫວ່າງອາຍະຕະນະພາຍໃນກັບອາຍະຕະນະພາຍນອກ ທີ່ມັນຕໍ່ເຂົ້າກັນ. ຕາ ມັນຕໍ່ເຂົ້າກັບຮູບເນາະ ພໍຕໍ່ເຂົ້າມາ ມັນກະເກີດຜັດສະ ມັນກະທົບເຂົ້າຜັດສະ ຜັດສະໂຕໃດ ບໍ່ວ່າຊິທາງຕາ ທາງຫູ ທາງລີ້ນ ທາງກາຍ ມາກະທົບກັນເປັນຜັດສະ ຜັດສະກະຕ້ອງໃຫ້ເກີດເວທະນາໂລດເດ້ບັດນີ້ ເຫັນບໍ່? ນັ້ນ ເພິ່ນຈຶ່ງວ່າດ້ວຍອຳນາດຂອງຄວາມບໍ່ຮູ້ ເວທະນາກໍຄືຈິດໄປສະເຫວີຍເນາະ ສະເຫວີຍ ຄັນມັນມັກ ມັນກໍພໍໃຈ ພໍໃຈໃນຜັດສະໂຕນັ້ນ ພໍໃຈມັນກໍເກີດເວທະນາ ເວທະນາຕັນຫາ ຕັນຫາຄືຄວາມພໍໃຈ ຕັນຫາອຸປາທານ ແຕ່ເຮົາເວົ້າມັນຊ້າເດ້ ແຕ່ມັນແລ່ນເຂົ້າບາດດຽວແລ້ວກຶບ ແລ້ວລຽບຮ້ອຍໂລດ. ເຮົາເວົ້າ ເຮົາແຍກອອກແລ້ວມັນຊ້າ ຂະບວນການຂອງມັນນະ ເຮົາຕ້ອງຕັດ ຈັດການໂຕນີ້ແຫຼະ ເພາະວ່າຜັດສະກະທົບຮູ້ ຮູ້ບໍ່ໃຫ້ມັນສະກັດ ບໍ່ໃຫ້ມັນເລີຍໄປຫາອຸປາທານຫັ້ນເດ້ ບໍ່ໃຫ້ເລີຍໄປຫາຕັນຫາເດ້ ພຽງແຕ່ຮູ້ຊື່ໆຫັ້ນນະ ກຳນົດຮູ້ຊື່ໆ ບໍ່ໃຫ້ມັນເກີດຄວາມພໍໃຈຍຶດຫັ້ນເດ້ຫັ້ນນະ. ພໍຜັດສະກະທົບເກີດເວທະນາ ເວທະນາບໍ່ໃຫ້ມັນມີຕັນຫາວ່າຊັ້ນ ຕໍ່ໄປມັນຊິມີອຸປາທານ ສັກແຕ່ວ່າ ສັກແຕ່ວ່າ ໄດ້ຮູ້ຊື່ໆ ມັນກໍດັບລົງຢູ່ຫັ້ນຫັ້ນນະ. ແຕ່ຖ້າໃຫ້ມັນເກີດຕັນຫາແລ້ວນີ້ ເອົາບໍ່ຢູ່ແລ້ວບັດນີ້ ຕັນຫາມັນກໍເລີຍໄປສູ່ອຸປາທານແລ້ວບັດນີ້ ຍຶດໝັ້ນຖືໝັ້ນ. ບໍ່ວ່າຊິຕາເຫັນຮູບ ຫູໄດ້ຍິນສຽງ ສັກແຕ່ວ່າ ສັກແຕ່ວ່າ ແຕ່ວ່າມັນເຮັດບໍ່ໄດ້ງ່າຍໆເດ້ບັດນີ້ ເຮົາກໍຕ້ອງໄດ້ຝຶກພໍສົມຄວນ ມີສະຕິ ມີສຳປະຊັນຍະ. ອັນໂຕສຳປະຊັນຍະຄືໂຕປັນຍາ ໂຕຊາບຊັດ ໃນເລື່ອງຂອງການຈະເລີນວິປັດສະນາ ສະມາທິມັນກໍມີຢູ່ ແຕ່ວ່າມັນບໍ່ມີບົດບາດໃນນີ້ ໃນກິດໂຕນີ້ ບໍ່ຄືສະມະຖະ. ສະມະຖະ ສະມາທິມັນມີບົດບາດເປັນໂຕຫຼັກເລີຍ ແຕ່ວິປັດສະນາມັນບໍ່ມີບົດບາດເດ້ ແຕ່ມັນມີຢູ່ ແຕ່ມັນບໍ່ແມ່ນໂຕນຳ. ເພິ່ນເອີ້ນວ່າ ອາຕາປິ ອາຕາປິສຳປະຊະໂນ ສະຕິມາ ວິນະຍະໂລເກ ອະວິຊຊາໂທມະນັດສັງ. ມີຄວາມພຽນ ເພິ່ນວ່າ ເຫັນບໍ່? ມີຄວາມພຽນ ພຽນໃນໃສລະ? ພຽນມັນກໍມາຈາກສັດທາແດ່ ພຽນສີ່ສະຖານຫັ້ນແຫຼ້ວ ໃນສຳມາປະທານສີ່ຫັ້ນ ພຽນໃນສິ່ງນັ້ນແຫຼະ ພຽນລະ ພຽນສ້າງ ພຽນລະ ພຽນລະວັງ ພຽນຮັກສາ ໃນສີ່ສະຖານຫັ້ນແຫຼະ. ລະຫຍັງ? ລະສິ່ງທີ່ມັນມາກະທົບຫັ້ນແຫຼະ ມັນບໍ່ດີທັງຫຼາຍຫັ້ນແຫຼະ ພຽນສ້າງຄຸນງາມຄວາມດີໃຫ້ມັນຍິ່ງໆຂຶ້ນໄປຫັ້ນນະ ສ້າງສະຕິສຳປະຊັນຍະ ມີຄວາມພຽນ ມີສຳປະຊັນຍະ ເຫັນບໍ່? ສຳປະຊັນຍະຄືມີຄວາມຮູ້ສຶກຕົວທົ່ວພ້ອມ ຊາບຊັດໃນສິ່ງນັ້ນຫັ້ນນະ ບໍ່ແມ່ນ ບໍ່ໄປຢ່າງອື່ນ ເຂົ້າໃຈບໍ່? ແຕ່ວ່າພໍເຮົາມັນມາເຈີ ມັນພັດປຸງໄປທາງອື່ນພຸ້ນນະ ມັນເປັນພຽງຮູບທຳນາມທຳຊື່ໆ ບໍ່ແມ່ນຕົວ ບໍ່ແມ່ນຕົນ ບໍ່ຄວນຖືວ່າຕົວຕົນຂອງເຮົາຫັ້ນເດ້ ໃນບົດທີ່ເຮົາສູດຫັ້ນເດ້. ແລ້ວກະສຳປະຊັນຍະ ແລະ ມີສະຕິ ເຫັນບໍ່? ມີສະຕິ ຮູ້ມັນຢູ່ ເພັ່ງມັນຢູ່ໃນຫັ້ນນະ ຖອນຫຍັງ? ອະວິຊຊາ ໂທມະນັດສັງ ຄືຖອນຄວາມຍຶດໝັ້ນຖືໝັ້ນອອກຈາກໂລກເສຍໄດ້. ອັນນີ້ໃນການຈະເລີນວິປັດສະນາ ສະມາທິບໍ່ມີບົດບາດ ເຖິງມີກະນ້ອຍໆຢູ່ເບື້ອງຫຼັງ. ເພາະເພິ່ນວ່າຈັ່ງຊີ້ ພະພຸດທະເຈົ້ານະ. ສະຫຼຸບແລ້ວກໍຄືມີສະຕິ. ຮູ້ເຫັນຕາມທີ່ເປັນ ຕາມມັນເປັນຫັ້ນນະ. ແຕ່ເຮົາພັດເຫັນຕາມກິເລດເປັນ ຕາມອະວິຊຊາ ແລ້ວກໍເລີຍເຂົ້າມາສູ່ຕັນຫາອຸປາທານ ຍຶດບາດນີ້. ເອົາ ພັກຜ່ອນ.